ພີ່ນ້ອງເອີຍເນາະ. ມີແຕ່ວ່າດຽວຂຶ້ນມາເຊັກເບິ່ງກ່ອນ ວ່າຊິເປັນອີ່ຫຍັງກັນແທ້ເນາະ. ສິ່ງທີ່ແນ່ໆ ເສຍເງິນອີກແລ້ວພີ່ນ້ອງເອີຍເນາະ. ຄັນບໍ່ເສຍກໍບໍ່ແລ້ວເດ້ລະເນາະ. ນີ້ ເຫັນບໍ່? ຂາດ ມັນຂາດເນາະ. ມັນຂາດ. ໂອ້ ເຮົາຂັບແລ້ວມັນເປັນຈັ່ງໃດກໍ ອາການຂອງມັນ? ມັນກໍທຳມະດາຢູ່ ແຕ່ວ່າມັນຢາງກັນອັນນັ້ນມັນຂາດ ໂທນັ້ນໄປປ່ຽນເລີຍ. ໂອ້ ປ່ຽນເລີຍເນາະ. ປົກກະຕິຢູ່ ປົກກະຕິຢູ່. ກະແທນໄດ້ປ່ຽນກໍປ່ຽນຊະຕິ. ກະໂທໄດ້ມາຫາຊ່າງ ແລ້ວກໍຢູ່ໄກເດ້ ເນາະ. ແລ້ວບັດບໍ່ມີເວລາເດ້ເນາະ. ໂອ້ຍ ໂດຍ ກາບສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ພົບພໍ້ກັບບໍ່ຈິດຄືເກົ່າອີກເຊັ່ນເຄີຍ ເຊັ່ນເຄີຍ ພີ່ນ້ອງ FC ເອີຍເນາະ. ເອົາ ກ່ອນອື່ນກະສະບາຍດີ ສະບາຍດີເນາະ. ຢູ່ທີ່ສູນອີຊູຊູ ພີ່ນ້ອງເອີຍ. ເດີ ໂດຍ ສະບາຍດີ. ຈັ່ງໃດເນາະ? ມີບັນຫາຢູ່ໃນຊ່ວງລ່າງແດ່ ຈັກເລັກຈັກນ້ອຍ. ເດັກອັນນ່າ ຈັບອັນນ່າ ທໍ່ໄຟນະ ມັນຫັກ. ວ່າຊິໃຫ້ທາງຮ້ານແກ້ໄຂໄດ້ ແກ້ໄຂໄດ້ເນາະ. ເດັກຈັບທໍ່ໄຟເນາະ. ນີ້ໆໆ ເດັກຈັບທໍ່ໄຟນີ້ ມັນຕິງທວນໆໆໆດອກ. ໂອ້ ແລ້ວກະເວລາເຮົາປິດນີ້ ບໍ່ແມ່ນມັນອັນນັ້ນບໍ່? ລອງປິດສຽງເບິ່ງດູ. ຢ້ານວ່າມັນອັນນັ້ນເຖາະ. ຮະ ສຽງຮູ້ສຶກວ່າເປັນສີ ມັນພິວບໍ່? ຢ້ານວ່າມັນຕິງເລື້ອຍນະ. ລອງເຊັກເບິ່ງເນາະ. ອັນນີ້ມັນ ພີ່ນ້ອງເອີຍ ຢາກໃຫ້ເອົາລົດມາເຂົ້າອູ່ ພີ່ນ້ອງເອີຍ. ເພາະວ່າເດັກຈັບທໍ່ໄຟມັນແບບວ່າໂຕນ້ອຍໆນະ ເວລາມັນຈ່ອງໄວ້ເນາະ ໂຕມັນຈ່ອງໄວ້ນະ ມັນອັນນ່າ ວ່າໄດ້ກໍມັນຫັກນະ ວ່າໄດ້ກໍໄດ້. ດຽວຊິໃຫ້ທາງອັນນ່າ ຮ້ານເພິ່ນເຊື່ອມນີ້ ມັນເຊື່ອມໄດ້ບໍ່ເນາະ? ແມ່ນບໍ່? ແມ່ນມັນຊອດບໍ່? ຄືສີຟ້າໆເນາະ. ໃຫ້ກວດເບິ່ງຕົວຈິງກ່ອນເນາະ. ແມ່ນໆໆໆ ລອງເຊັກເບິ່ງກ່ອນ. ອັນນັ້ນ ພໍມີເວລາຢູ່ບໍ່? ເພິ່ນສ້າງເພິ່ນຍັງຄາໜ້ອຍໜຶ່ງ ຢູ່. ມັນເຮັດຈັ່ງໃດຊະເນາະ? ໄດ້ຢູ່ກໍຢູ່ເບິ່ງນີ້ແຫຼະເນາະ. ຢູ່ເບິ່ງກ່ອນເນາະ. ແມ່ນໆ ຢູ່ເບິ່ງກ່ອນກໍໄດ້ ຢູ່ເບິ່ງກ່ອນກໍໄດ້. ວ່າຄວາມເປັນຈິງກໍຖາມວ່າມີວຽກບໍ່? ມັນມີຢູ່ແລ້ວເນາະ ມີຕະຫຼອດພີ່ນ້ອງເອີຍ. ແຕ່ວ່າລອງໃຫ້ທາງຮ້ານເພິ່ນເຊັກເບິ່ງກ່ອນ. ມາມື້ວານນີ້ປິດຕິ? ໂອ້ ປິດ ປິດເນາະ ມື້ວານນີ້ ວັນທີ 8 ເດືອນ 3. ໂອເຄ ໂອເຄ ຊັ້ນເນາະ. ຫຼັກໆກໍແມ່ນຕົວທໍ່ໄຟ ແມ່ນໆໆ ຕົວນີ້ແຫຼະ. ຈາກທີ່ເຮົາສ່ອງໄປເບິ່ງພື້ນນະ ເຫັນເດັກອັນນ່າ ສ່ຳນີ້ວມືນີ້ນະ ມັນຫຼຸດອອກຈາກທໍ່ໄຟ. ໂດຍ ໂດຍ ເອົາ ພີ່ນ້ອງເອີຍ ມີບັນຫາອີກແລ້ວເນາະ. ຈັກຊິເປັນເດັກຫຍັງແຫຼະມານີ້ກໍໄດ້. ແປັບໜຶ່ງພີ່ນ້ອງເອີຍ ເອົາຂອງລົງມາກ່ອນ ຕາກແດດເນາະ. ອັນນີ້ແຫຼະ ຕາກແດດ ເປັນອາຫານສົດພີ່ນ້ອງເອີຍ. ເພິ່ນ ທາງຊ່າງເພິ່ນພີ່ນ້ອງເອີຍເນາະ. ດຽວຊິໃຫ້ FC ເບິ່ງເນາະ. ເປັນແຕ່ຊ່ວງມື້ວານນີ້ແຫຼະພີ່ນ້ອງເອີຍ ເປັນມື້ວານນີ້ແຫຼະ. ເອົ້າ ມັນຄືເປັນແນວນີ້ວ່າຊັ້ນຫັ້ນນະ ກໍເລີຍວ່າມາມື້ວານນີ້ທາງຊ່າງເພິ່ນວ່າເພິ່ນຢຸດງານພີ່ນ້ອງເອີຍ. ຊິໃຫ້ເບິ່ງແນວໃດເນາະ ນີ້ວະ ມັນຕິງຈົນ ຈັກຊິແມ່ນອີ່ຫຍັງ ນີ້ພີ່ນ້ອງ. ເຫຼັກໝ່ອງໃດເດ້ຫຼຸດເນາະ. ອໍ ນີ້ໆໆເນາະ ໂຕນີ້ພີ່ນ້ອງເອີຍ ຫຼຸດນະ. ໂຕນີ້ແຫຼະ ໂຕນີ້ແຫຼະ ມັນເປັນເຫຼັກ ນີ້ເຫຼັກໂຕນີ້ແຫຼະພີ່ນ້ອງເອີຍ ມັນຫຼຸດເນາະ ຫຼຸດ ແຕ່ວ່າຢ້ານມັນຊິມີບັນຫາຢູ່ໃນອັນໂຕເງົາມັນພຸ້ນເນາະ. ສຽງມັນຜິວເລີຍພີ່ນ້ອງເອີຍ ຢ້ານມັນຕີງແຮງຫຼາຍແຫຼະ ບໍ່ຈິດຢ້ານມັນເກີດການຂັດເນາະ ແລະເຮັດໃຫ້ມັນຊອດພີ່ນ້ອງເອີຍ. ໂຕນີ້ບໍ່ຮູ້ວ່າຊິເບິດເທົ່າໃດ ໂຕນີ້ຍັງບໍ່ຈັກເດີພີ່ນ້ອງເດີເນາະ. ແລ້ວຈັ່ງວ່າກັນອີກເທື່ອ ໂຕນີ້ກໍໄດ້ ວ່າຊິໄປຫານ້ອງດາວເນາະ ເປັນທາງຜູ້ໃຫຍ່ເນາະ ເພິ່ນອຸດໜູນຢູ່ຮ້ານນີ້ແຫຼະພີ່ນ້ອງເອີຍ. ເປັນຂອງຢູ່ຂອງກິນ ແລ້ວກະເປັນຜູ້ໃຫຍ່ເພິ່ນອຸດໜູນທາງນ້ອງຊາຍຫຼ້ານຳ ແລ້ວກະສັ່ງເຄື່ອງສັ່ງຂອງໄປອີກໄດ໋ມື້ນີ້. ທາງເບິ່ງວ່າຊິໄດ້ສັ່ງຫຼືບໍ່ ດຽວໃຫ້ທາງອັນນ່າຊ່າງເພິ່ນເບິ່ງລົດເບິ່ງລາກ່ອນເດີພີ່ນ້ອງເດີເນາະ. ຈັກຊິໄປໄວໄປຊ້າ ກໍຈຶ່ງວ່າກັນອີກເທື່ອ. ມື້ນີ້ມາຄົນດຽວ ມື້ນີ້ກໍໄດ້ ຈຶ່ງວ່າ ເອົ້າ ເອົາລົດມາເຂົ້າຮ້ານກ່ອນ ເປັນຕະຫຼອດແທ້ວ່າຊັ້ນເນາະ FC ກໍໄດ້. ເອົາ ເຮັດຈັ່ງໃດຊັ້ນພີ່ນ້ອງເອີຍ ມັນໃຊ້ງານມັນເນາະ ແມ່ນຄວາມເພິ່ນວ່ານີ້ເດ້ລະ. ສະບາຍແຕ່ຕອນຂີ່ພີ່ນ້ອງເອີຍ ຕອນມັນເປັນນີ້ ປ້າດ ຄັກອີ່ຫຼີເນາະ. ອັນນັ້ນຈັ່ງວ່າດຽວບໍ່ຈິດເອງຊິລໍໃຫ້ທາງຊ່າງເພິ່ນເບິ່ງກ່ອນເນາະ. ຕອນນີ້ຊ່າງຍັງບໍ່ທັນວ່າງ ຄັນຊິໄປທາງອື່ນກໍບໍ່ຄັກປານໃດເດ້ ບໍ່ສະບາຍໃຈພີ່ນ້ອງເອີຍ ຂອງ ບໍ່ສະບາຍໃຈເດ້ເນາະ. ຍັງອັນນັ້ນພີ່ນ້ອງເອີຍ ຍັງດິນເດ້ ນີ້ກໍຈັກໜ້ອຍເດ້ນີ້ ນ້ຳມັນເຄື່ອງນະເນາະ. ນ້ຳມັນເຄື່ອງນີ້ກໍຍັງບໍ່ໄດ້ປ່ຽນເນາະ ຍັງແຕ່ເອົາມາ ຍັງບໍ່ທັນໄດ້ປ່ຽນ. ອີກບໍ່ເຫິງດອກ ອີກບໍ່ເຫິງກໍຄືຊິໄດ້ປ່ຽນແຫຼະ ເບິ່ງນີ້ກໍໄດ້. ແຕ່ວ່າເອົາໄປຕາມທີລະຢ່າງໄປກ່ອນ. ຄິດມາສັງເກດຕອນມື້ໄປແຫ່ເຈົ້າສາວພີ່ນ້ອງເນາະ ແຫ່ເຈົ້າບ່າວກັບແຫ່ເຈົ້າສາວ ຄົນມັນຫຼາຍເນາະ ຄົນມັນຫຼາຍ ບັດເອົາກະຈົກລົງ ບັດໄດ້ຍິນສຽງ ເອົ້າ ຄືດັງແກ້ງໆ ແກ້ງໆ ແກ້ງໆ ວ່າທາງມີນາເພິ່ນກະຟັງເບິ່ງຄັກໆ ທີ່ວ່າເຂົາເຈົ້າລືມປິດຝາທ້າຍພີ່ນ້ອງເອີຍ. ບັດນີ້ແຫຼະ ອັນນ່າ ລົງໄປສ່ອງເບິ່ງເນາະ ກະເຫັນເຫຼັກອັນນັ້ນແຫຼະ ແຕ່ວ່າເລື່ອງເຫຼັກໂຕນັ້ນນະ ຊິ ຈາກທີ່ຄາດເບິ່ງນີ້ ຟັງເບິ່ງກະຄືຊິບໍ່ເບິດຫຼາຍດອກ. ແຕ່ວ່າໂຕສຽງຂອງມັນນີ້ນະພີ່ນ້ອງເອີຍເນາະ ສຽງພ້າວໆໄປເດ້ ແບບເຮົາປິດຫັ້ນນະ ເຮົາປິດ ເວລາເຮົາຊິປິດນະ ມັນດັງປູ້ ແບບຄືສຽງມັນພ້າວເນາະ ແບບຄືອັນນ່າ ທໍ່ໄຟຊອດແບບນີ້ຫັ້ນນະພີ່ນ້ອງເອີຍ. ໂຕນີ້ແຫຼະ ຈຶ່ງວ່າຄຶດຢູ່ຫັ້ນນະ ໂຕນີ້ຕ້ອງລໍລຸ້ນເບິ່ງເນາະ ໂຕນີ້ເນາະ ລໍລຸ້ນລໍຊົມເບິ່ງ. ແຕ່ກໍເລີຍເນາະ ຊິໄດ້ໄປພີ່ນ້ອງເອີຍ. ລໍລຸ້ນເບິ່ງ FC ເພິ່ນກໍຊິຖ້າພຸ້ນແຫຼະເນາະ ບ້ານນ້ອງໄຊຫຼ້າ ດາວຜູ້ໃດ ນັ້ນມາແທ້ ມານີ້ບໍ່ໄດ້ເນາະ ໄປບໍ່ຮອດຈອດບໍ່ເຖິງເດີພີ່ນ້ອງເດີ ມານີ້ເດີເນາະ. ເອົາ ດຽວເອົາລົດເຂົ້າໂຮງໝໍອີກກ່ອນເນາະ ເອົາລົດເຂົ້າໂຮງໝໍອີກກ່ອນ ຍັງບໍ່ທັນໄດ້ໄປເທື່ອ. ດຽວລໍເບິ່ງສັກພັກ ເພິ່ນເອົາໂຕໃສ່ກ່ອນ ຍັງບໍ່ທັນວ່າງປານໃດ. ລໍເບິ່ງໄປເລື້ອຍໆເດີພີ່ນ້ອງເດີ. ພໍ່ບົວຄຳເພິ່ນໄປອີກບ່ອນໜຶ່ງເນາະ. ມື້ແລກດຽວເຄຍງານເນາະ ເຄຍງານທາງບ້ານນ້ອງໄຊຫຼາ ບ້ານນ້ອງດາວ ສຳເລັດເສັດສິ້ນກະດຽວ ຄັນວ່າຜູ້ໃຫຍ່ເພິ່ນໄດ້ຮັບງານ ຄືໄດ້ກັບໄປຕໍ່ເນາະ. ເອົາ ສຳລັບຄລິບນີ້ກະດຽວລໍເບິ່ງກ່ອນເນາະ ລໍເບິ່ງວ່າທາງຊ່າງເພິ່ນວ່າງກ່ອນເນາະ ດຽວເຮົາຈຶ່ງລໍເບິ່ງລໍຊົມໄປນຳກັນເດີພີ່ນ້ອງເດີ. ແທ້ໆເນາະ ໄປພີ່ນ້ອງໄປ. ໂດຍ ເອົາ ພີ່ນ້ອງເອີຍເນາະ ມີແຕ່ວ່າດຽວຂຶ້ນມາເຊັກເບິ່ງກ່ອນ ວ່າຊິເປັນອີ່ຫຍັງກັນແທ້ເນາະ. ສິ່ງທີ່ແນ່ໆ ເສຍເງິນອີກແລ້ວພີ່ນ້ອງເອີຍເນາະ. ຄັນບໍ່ເສຍກໍບໍ່ແລ້ວເດ້ລະເນາະ. ເອົາ ລອງເບິ່ງວ່າຊິເປັນຈັ່ງໃດເນາະ ເປັນກໍໄດ້ ຟັງ ສຽງມັນຈະເປັນດັງ ແບບຄືພາວ ແບບຄືທໍ່ມັນຊອດນີ້ແຫຼະເນາະ. ຈາກທີ່ຟັງເບິ່ງນະ ແຕ່ທີ່ເຮົາບໍ່ແມ່ນຊ່າງ ຟັງເບິ່ງຄືສຽງຊອດແບບໃດແບບໜຶ່ງວ່າຊັ້ນ. ແລະ ດຽວຈັ່ງວ່າກັນເນາະ ນີ້ນະພີ່ນ້ອງເອີຍ. ເດີ ເບິ່ງຊົມໄປນຳກັນເນາະ ພໍ່ແມ່ພີ່ນ້ອງ FC. ຊົມໄປນຳກັນ. ນີ້ແຫຼະຄືຢູ່ທາງໃນລົດເດີພີ່ນ້ອງເດີ. ຢູ່ທາງໃນລົດກໍຊິຢູ່ໃນປະມານນີ້ແຫຼະ ຟັງເບິ່ງເນາະ. ຈາກທີ່ບໍ່ຈິດຄິດນະ ຢູ່ໃນປະມານ 2-3 ແສນເນາະ ຄິດປະມານນີ້ນະ. ແຕ່ວ່າມັນຊິຕ່າງກັນບໍ່ລະພີ່ນ້ອງເອີຍ? ຄິດວ່າມັນນ້ອຍໆເນາະ ບາງເທື່ອທີ່ມັນອອກຫຼາຍກໍມີໄດ໋ເນາະ. ເອົາ ຈັ່ງວ່າກັນອີກເທື່ອ ຕົວນີ້ກໍໄດ້ເນາະ. ນີ້ ເຫັນບໍ່? ຂາດ ມັນຂາດເນາະ. ແມ່ນ ມັນຂາດ ຕ້ອງໄປຈອດໃໝ່. ຕ້ອງຈອດໃໝ່ເນາະ. ໂດຍ ຈັດໄປ ຈັດໄປ. ຂາດ ໄປງານກໍບໍ່ມ່ວນເດ້ແບບນີ້ວະ. ຄິດຢູ່ນີ້ວະ. ແມ່ນ ຢ້ານມັນເປັນນ້ຳເຫງົາພຸ້ນບັດນີ້ນະ. ຮະ? ຢ້ານວ່າເຮົາຂີ່ຄ້ອນຫຼາຍ ຢ້ານເປັນນ້ຳເຫງົາພຸ້ນ. ບໍ່ ເຫງົາມັນບໍ່ເປັນຫຍັງບໍ່? ໂອ້ຍ ໂຊກດີໄປຊັ້ນ. ເອົາ ພີ່ນ້ອງເອີຍ ເບິ່ງໄປນຳກັນເນາະ. ເບິ່ງບັນຍາກາດໄປນຳກັນ. ຕົວນີ້ກໍໄດ້ ເບິ່ງສະພາບການ. ໂອ້ຍ ໃສ່ໄດ້ທັງນັ້ນເນາະ. ຄອນໃສ່ໂລດພີ່ນ້ອງເອີຍ. ຈັ່ງໃດກໍເບິ່ງໄປນຳກັນເດີພີ່ນ້ອງເດີເນາະ. ຢ່າເປັນຫຍັງຫຼາຍເດີເນາະ. ຢ່າເປັນຫຍັງຫຼາຍເດີ. ນ້ຳກ່ອນ. ພຸ້ນເນາະ ທາງນັ້ນກໍໄດ້. ເດີ ເປັນຫຍັງອັນນີ້? ເປັນຫຍັງນະ? ເພິ່ນເປັນຫຍັງເກາະ? ເປັນຫຍັງເກາະນີ້? ປ່ຽນລູກໝາກ. ປ່ຽນລູກໝາກ. ໂອ້ ເຮົາຂັບແລ້ວມັນເປັນຈັ່ງໃດເກາະ ອາການຂອງມັນ? ມັນກໍທຳມະດາຢູ່ ແຕ່ວ່າມັນຢາງກັນອັນນັ້ນມັນຂາດ ເທື່ອນັ້ນໄປປ່ຽນເລີຍ. ໂອ້ ປ່ຽນເລີຍເນາະ. ປົກກະຕິຢູ່. ປົກກະຕິຢູ່. ກະເທີນໄດ້ປ່ຽນກໍປ່ຽນຊະຕິ. ກະເທີນໄດ້ມາຫາຊ່າງແລ້ວກໍຢູ່ໄກເດ້ ເນາະ. ແລ້ວບັດບໍ່ມີເວລາເດ້ເນາະ. ແມ່ນແຫຼະ. ບໍ່ມີເວລາ ກະເທີນໄດ້ມາແລ້ວກໍເອົາ ກະເທີນໄດ້ເຂົ້າຮ້ານກໍເອົາໃຫ້ມັນຄົບໂລດວ່າຊັ້ນ. ແມ່ນແຫຼະ. ຈັກຍາມໃດໄດ້ເຂົ້າຮ້ານບາດນີ້ເນາະ. ໄລຍະທາງກໍ 200 ກວ່າໂລ ຂຶ້ນໄປ. ຢູ່ໃສເກາະ? ຢູ່ຊາຍແດນບໍລິຄຳໄຊພຸ້ນ. ອໍ ໂທ້ ບໍລິຄຳໄຊ. ຄຳໄຊ ຄຳມ່ວນນັ້ນ. ອໍ ໄປທາງນັ້ນພຸ້ນແມ່ນບໍ່? ຂຶ້ນ. ໂອ້ ແດນຄຳມ່ວນກັບບໍລິຄຳໄຊ. ໂອ້ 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 ໄດ້ຍິນແຕ່ບໍລິຄຳໄຊ ໄດ້ຍິນແຕ່ຊື່. ໄດ້ຍິນແຕ່ຊື່. ຊາຍແດນ ຊາຍແດນຫວຽດພຸ້ນເນາະ. ບໍ່ນະ. ທາງເລກທີ 13. ໂອ້ ໂອ້ ຂຶ້ນທາງວຽງຈັນນີ້ນະ. ໂອ້ ຂຶ້ນໄປທາງນັ້ນ. ເອົາ ພີ່ນ້ອງເອີຍ ບໍ່ຢອກເດ້ນີ້ເນາະ. ຢ້ານເບິດຫຼາຍເຕີບຢູ່ນີ້. ເບິດ 5 ລ້ານປາຍ. ໂອ້ ເຕີບຢູ່ໄດ໋ລະ. ເອົາຊັ້ນເນາະ ຍັງຂອງເຮົາບັດນີ້ເນາະ ຊິເປັນເລກຫຍັງບາດນີ້? ນີ້ແຫຼະເນາະ ອັນນີ້ຄືມາຫາຊ່າງເພິ່ນ ພີ່ນ້ອງເອີຍ. ທາງເຮົາເອງກະ ອຸ້ຍ ຮອດພຸ້ນ 5 ລ້ານນີ້ບໍ່ມີເງິນເລີຍແຫຼະ ພີ່ນ້ອງເນາະ. ຮອດ 5 ລ້ານ ປະມານ 3-4 ແສນນີ້ ເອົ້າ ບໍ່ມີກະເຄາະໃສ່ຢູ່ ພີ່ນ້ອງເອີຍເນາະ. ຮອດ 4-5 ລ້ານນີ້ ປາດໂທ້ ເງິນຄ່າງວດເຮົາເລີຍ ເງິນຄ່າງວດລົດເຮົາເລີຍເນາະ. ໂອ້ຍ ຈະເປັນຫຍັງຫຼາຍກວ່າເນາະ. ໝາກຂີ້ຫີນ ພີ່ນ້ອງ ເຂົ້າຄັກເຂົ້າແນ່ດີເນາະ. ເອົາເນາະ ນ້ອງໆເພິ່ນ ຄັນວ່າຕະກີ້ວ່າຊິໄປໃຫ້ທັນຢູ່ຊ່ວງທ່ຽງ ພີ່ນ້ອງເນາະ. ຢ້ານບໍ່ທັນທ່ຽງແຫຼະນີ້ເນາະ. ເອົາລົດມາຮ້ານກ່ອນ ເອົາ ບໍ່ທັນຕອນທ່ຽງກະຕອນແລງເນາະ. ວ່າຊິສັ່ງຂອງອີກແດ່ ພີ່ນ້ອງເນາະ ໃຫ້ກັບນ້ອງໆເພິ່ນ. ຈັກຊິແມ່ນຜູ້ໃດໄດ້ ຊິເປັນຜູ້ໂຊກດີລາຍຕໍ່ໄປ. ແຕ່ວ່າເວົ້າກັບທາງຜູ້ຫຼັກຜູ້ໃຫຍ່ວ່າມື້ນີ້ ແຕ່ບໍ່ຄິດວ່າ ເອົ້າ ບໍ່ສົ່ງແທ້ເນາະ. ບໍ່ສົ່ງຊິໄດ້ ຄັນວ່າໄວກະຊິສັ່ງເນາະ ຄັນວ່າທັນກະຊິສັ່ງ ຄັນວ່າບໍ່ທັນກະຊິເອົາແຕ່ອັນນີ້ແຫຼະໄປໃຫ້ນ້ອງໆເພິ່ນ. ເຮົາໄດ້ຕຽມແລ້ວເດ້ ພີ່ນ້ອງເອີຍເນາະ ເຮົາໄດ້ຕຽມແລ້ວ. ຄັນວ່າຮ້ານເຂົາເຈົ້າ ຄັນມັນບໍ່ຄ່ຳກະສັ່ງຄືກັນເນາະ. ຊິເປັນອີ່ຫຍັງກະລໍລຸ້ນລໍຊົມໄປນຳກັນ. ແຕ່ວ່າປັດຈຸບັນນີ້ເປັນກຳລັງໃຈໃຫ້ບໍ່ຈິດນີ້ເດີ ພີ່ນ້ອງເດີເນາະ. ເຂົ້າມາແລ້ວຢ່າພາກົດຂ້າມໂຄສະນາເນາະ. ພຸ້ນ ນັ່ງກໍຈໍ ເບິ່ງໄປນຳກັນເນາະ. ພຸ້ນ ທາງຊ່າງ ງົມ ງົມເທົາໆຢູ່ເນາະພຸ້ນ. ເບິ່ງໄປພີ່ນ້ອງ ເບິ່ງໄປນຳກັນ. ນີ້ຄືທໍ່ໄຂລົດ ພີ່ນ້ອງເອີຍເນາະ. ອ່ະ ເຈົ້າໄປປົດອັນນັ້ນເດີ ພີ່ນ້ອງ ຢູ່ເທິງ ດຽວຊິຈັບທາງນີ້. ເນາະ. ໂອ້ຍ ບໍ່ໄດ້ແລ້ວ ບໍ່ໄດ້ແລ້ວບໍ່? ໄດ້ແລ້ວ. ດຽວ ປາດໂທ້ ນີ້ມັນຢ້ານມັນເທົ່າກັນກັບຄານເດ້ເນາະ ມັນເທົ່າກັນນີ້ເດ້ ມັນເທົ່າກັນກັບຕົວນັ້ນ ຢ້ານມັນເກີດອັນນ່າ ແຫ່ເຈົ້າສາວ ແຫ່ເຈົ້າບ່າວເຈົ້າສາວ ຄົນຫຼາຍບາດນີ້ ລົດເຕ້ຍບາດນີ້ ບາດນີ້ ອ້າວ ວ່າຄົນກະຫຍຸ້ມແລ້ວບາດ ອ້າວ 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 ກໍໄປລົດ ອ້າວ ວ່າ ໂດຍ ສອງສາມ ໄປພີ່ນ້ອງເອີຍເນາະ ລົງໄປນຳກັນບັດ ໄປແລ້ວ. ໂອ້ ເຫຼັກມັນຫັກເນາະ ເຫຼັກມັນຫັກພີ່ນ້ອງເອີຍ ເບິ່ງໄປເນາະ. ເອົາ ຕົວນີ້ນຳໄປໃຫ້ຊ່າງແລ້ວ ຕົວນີ້ ມາເບິ່ງກັນໄປເນາະ ວ່າມັນຊິເປັນຈັ່ງໃດເນາະ. ມາສາຍດຽວເລີຍພີ່ນ້ອງເອີຍ. ໂອ້ ລົດມາອີກແລ້ວພຸ້ນເນາະ ມາເຂົ້າຮ້ານເນາະ. ແມ່ນລົດກໍຫຼາຍໆ ພີ່ນ້ອງເອີຍ ລົດກໍຫຼາຍ. ໄປລະ ໄປທາງໃດລະເນາະ. ເອົາ FC ທຸກໆທ່ານ ລໍລຸ້ນລໍຊົມເບິ່ງໄປນຳກັນເດີ ຊິເປັນຈັ່ງໃດ. ເປັນອາຫານສົດ ຊີ້ນໝູ ປາທູແດ່ ຜັກຫຍ້າ ຜູ້ໃຫຍ່ເພິ່ນອຸດໜູນຢູ່ຮ້ານ. ເພິ່ນອຸດໜູນຕິ? ໂດຍ ເປີດຮ້ານອາຫານເດ້ ເປີດຮ້ານອາຫານສົດເດ້. ເອົາ ເບິ່ງໄປແຫຼະຊັ້ນເນາະ FC ເນາະ. ເບິ່ງໄປນຳກັນ. ຕອນນີ້ບໍ່ຈິດຫາຊ່າງບໍ່ເຫັນນີ້ເນາະ ເພິ່ນເອົາທໍ່ໄຟໄປທາງໃດ. ທີນີ້ລໍລຸ້ນລໍຊົມເບິ່ງໄປນຳກັນ ວ່າຊິເປັນຈັ່ງໃດເນາະ. ຊີ້ແຫຼະ ອັນຕະລາຍເນາະ. ໂອ້ ລົດຄັນນັ້ນກໍໄດ້. ເອົາ ຊິປະມານນີ້ແຫຼະພີ່ນ້ອງເອີຍ. ແມ່ນ ມື້ນີ້ຮູ້ສຶກວ່າທໍ່ໄຟອັນນັ້ນ ເຫຼັກທໍ່ໄຟມັນຫັກ. ໂອ້ ເຫຼັກທໍ່ໄຟມັນຫັກເນາະ ທາງຊ່າງເພິ່ນກໍຈົນຈື່ໜ້າພີ່ນ້ອງເອີຍ ຄືວ່າມາເດີນະວ່າຊັ້ນ. ມາແລ້ວກໍມາອີກພີ່ນ້ອງເອີຍເນາະ. ເຮັດຈັ່ງໃດຊະເນາະ ເຮັດເອງບັດບໍ່ເປັນວ່າ ເປັນແຕ່ຂີ້ຢ່າງດຽວເນາະ. ຍັງເລື່ອງດິນພີ່ນ້ອງເອີຍ ຢາກປ່ຽນດິນຢູ່ດຽວນີ້ ແຕ່ວ່າຍັງບໍ່ທັນໄດ້ມີເງິນເທື່ອເນາະ. ຕັ້ງແຕ່ຊື້ມາ ຢາກປ່ຽນໃຫ້ມັນສະບາຍໃຈ ເພາະວ່າເຮົາເອົາມາໃນຮ້ານເຂົາເຈົ້າ ເຂົາເຈົ້າກໍຈັກຊິວ່າຈັ່ງໃດເນາະ. ນັ້ນກະ ນີ້ທາງດ້ານເຂົາເຈົ້າເຂົາຄິດໄລ່ສະເລ່ຍໃຫ້ໄຄແດ່. ອັນນີ້ເຮົາກະຢູ່ໃນແບບນີ້ຂອງເຮົານະ ຢ້ານມັນຕົງ ຢ້ານມັນຜິດເນາະ. ດຽວມີເງິນອີກຈັກໜ້ອຍພີ່ນ້ອງເນາະ ຢາກປ່ຽນດິນຢູ່. ປ່ຽນດິນກໍຫາຍຫ່ວງເນາະ. ແລ້ວກະໂຕນີ້ພີ່ນ້ອງເນາະ ຢາກ ໂຕຕຳໜິມັນເນາະ ແລ້ວກະຄາດຊິເປັນຂອງເຮົາ ຄືເວົ້າແດ່ຫັ້ນແຫຼະ. ຄາດຊິເປັນຂອງເຮົາ ໂຕນີ້ແຫຼະພີ່ນ້ອງເອີຍ ນີ້ເດ້ ມາກັບມັນເດ້ພີ່ນ້ອງເອີຍ ໂຕນີ້ແຫຼະນີ້ ໂຕນີ້ມາກັບມັນ. ປ່ຽນກໍ 20,000 ພຸ້ນເດ້ພີ່ນ້ອງເອີຍ ນີ້ເດ້ ປ່ຽນອັນນີ້ເບິດ ປ່ຽນເບິດຂ້າງ 20,000. ເດີວ່າ ຄາດຊິເປັນຂອງເຮົາກໍບິນມາຄືນົກເຈົ້າພີ່ນ້ອງເອີຍ. ນີ້ກໍເປັນບິນເນາະ ເກັບໄວ້ນີ້ແຫຼະພີ່ນ້ອງເອີຍ ບິນຊື້ຂອງຕ່າງໆ ໃຫ້ກັບທາງນ້ອງໆເພິ່ນເນາະ. ນີ້ເດ້ ໄປໃນລົດລາກໍໄດ້ ເອົາເນາະ ບາດມັນເປັນເນາະ FC ເອີຍ. ເອົາ ຊິປະມານນີ້ແຫຼະ ເບິ່ງຊົມໄປນຳກັນອີກເດີພີ່ນ້ອງເດີ. ໂດຍ ພີ່ນ້ອງເອີຍ ເອົາ ທາງຊ່າງເພິ່ນເອົາມາໄດ້ເດ້ບາດນີ້ເນາະ. ນີ້ເດ້ ທໍ່ໄຟພີ່ນ້ອງເອີຍເນາະ ທໍ່ໄຟຫັກ. ໂອ້ຍ ນີ້ ໃສ່ເທິງ ໂອ້ໂຫ ເຖິງບໍ່? ນີ້ບໍ່? ໄດ້ບໍ່? ດຽວເດີ ໃສ່ນັ້ນດີກວ່າ. ນີ້ ຮຽບຮ້ອຍ. ເບິ່ງໄປນຳກັນພີ່ນ້ອງເອີຍ ພຸ້ນ. ຮຽບຮ້ອຍບາດນີ້ເນາະ ເບິ່ງໄປນຳກັນພີ່ນ້ອງເອີຍ ບາດນີ້ເນາະ ມັນຊິເປັນຈັ່ງໃດຫັ້ນນາ. ລອງສະຕາດເບິ່ງດູບາດນີ້ເນາະ ສຽງມັນຊິເປັນຈັ່ງໃດ. ລອງໃຫ້ຊ່າງເພິ່ນສະຕາດເຄື່ອງ. ໂອ້ ເນາະ ລໍ້ລົດກໍບໍ່ທຳມະດາພີ່ນ້ອງເອີຍ ພຸ້ນເນາະ ໃຫຍ່ດີເດ້ພີ່ນ້ອງເອີຍ ພຸ້ນ ພຸ້ນ. ດຽວໃຫ້ທາງຊ່າງເພິ່ນເບິ່ງກ່ອນ ເຊັກເບິ່ງກ່ອນພີ່ນ້ອງເອີຍ ວ່າຊິເປັນຈັ່ງໃດກັນເນາະ. ທາງນັ້ນປ່ຽນລູກໝາກ ພີ່ນ້ອງເອີຍ ທາງນັ້ນເນາະ ໂຕສູງເນາະ ອີຊູຊູ ທາງນັ້ນກໍໄດ້. ນີ້ກໍເຄື່ອງອຸປະກອນເພິ່ນ. ຖືວ່າ ຟັງເບິ່ງເນາະວ່າເປັນຈັ່ງໃດບາດນີ້. ເອົາ ພີ່ນ້ອງ FC ເບິ່ງບາດນີ້ ໃຫ້ທາງຊ່າງເພິ່ນເຊັກເບິ່ງເນາະ. ສຳເລັດ. ຮຽບຮ້ອຍເນາະ. ໂດຍ ມີແຕ່ຈອດອັນນັ້ນແຫຼະ ມີແຕ່ຈອດເນາະ. ໂດຍ ລອງສະຕາດເບິ່ງດູຊະ ສະຕາດແລ້ວຟັງສຽງເບິ່ງ ຄົງຊິ ຊິດັງບໍ່? ແມ່ນໆ ມັນຈະດັງ ຕູດນະ. ບາດເຮົາປິດພຸ້ນດອກ ຟັງສຽງບາດເຮົາປິດ. ໄດ້ໆໆ ບາດນີ້ໄດ້ແລ້ວ. ຕ່າງກັນເນາະ. ໄດ້ແລ້ວ ໄດ້ແລ້ວ ໂອເຄ ໂອເຄ. ບາດນີ້ກໍໄດ້ ພີ່ນ້ອງ FC ເອີຍເນາະ. ເບິ່ງເດີ ປິດເບິ່ງກ່ອນບາດໜຶ່ງ. ໂອເຄ ຄັກແລ້ວ ຄັກແລ້ວ. ຕະກີ້ມັນດັງຢູ່ນີ້ພີ່ນ້ອງເນາະ ບາດນີ້ມັນດັງຢູ່ນີ້ແລ້ວບາດນີ້. ໃຄແນ່ດອກບາດນີ້ເນາະ. ດຽວໄປຫາທາງຫົວໜ້າເພິ່ນນະບາດນີ້. ຮຽບຮ້ອຍແລ້ວໄດ໋ຊ່າງເອີຍ ຮຽບຮ້ອຍແລ້ວ. ເບິ່ງກ່ອນ ເບິ່ງໃຫ້ເພິ່ນໄດ້ເບິ່ງເງິນກ່ອນພີ່ນ້ອງເອີຍ ວ່າຊິຢູ່ໃນປະມານເທົ່າໃດເນາະ. ຄ່າຊ່າງເພິ່ນເດ້ພີ່ນ້ອງເອີຍເນາະ. ສູນອີຊູຊູເດີພີ່ນ້ອງເດີ. ທາງທີມງານອ້າຍເພິ່ນກໍມານີ້ເລື້ອຍຢູ່ ແຕ່ບໍ່ຈິດເປັນດີໂວກໍມາໄດ້ຄືກັນເນາະ. ແລະຍັງດິນບັດນີ້ເນາະ ຍັງດິນພີ່ນ້ອງເອີຍ. ດຽວຊິໃຫ້ທາງຮ້ານເພິ່ນນີ້ແຫຼະບາດແລ້ວເນາະ. ເຫັນບໍ່? ກຸນແຈບໍ່? ກຸນແຈບໍ່? ໂອເຄ. ນີ້ ມາຄົນດຽວພີ່ນ້ອງເອີຍ ມື້ນີ້ກໍໄດ້. ໄປເນາະ ຮຽບຮ້ອຍເນາະ. ໃຄແນ່ເນາະ ບາດນີ້ຊິໄດ້ເມືອປະຖ້າພໍ່ເພິ່ນໄດ໋ນີ້ເນາະ. ມານຳຫຼັງ ເມືອກ່ອນເນາະ. ໂດຍໆ ໂຊກດີຄືກັນ ໂດຍ. ຍັງໄດ້ຢູ່ເນາະ. ໂດຍໆ ໄດ້ໆ ໄດ້ໆ. ຄັນວ່າເຈົ້າຟ້າວບໍ່ ຄັນວ່າບໍ່ຖ້າພີ່ຈະໄດ້ເປັນເງິນເດີ. ອໍ ໄດ້ເປັນເງິນ ເທົ່າໃດກໍ? 214,000. ສອງແສນເທົ່າໃດ? 214,000. 14 214,000 ໂອນເດີ. ໂອເຄ ໂອເຄ ເລກບັນຊີຕົວນີ້ເລີຍເດີ. ໂອເຄ ໂອເຄ 214,000 ພີ່ນ້ອງ. ໂອ້ ຍັງໄຫວຢູ່ຊ່ຳນີ້ນະ. 200,000 ໂອ້ຍ ພີ່ນ້ອງເອີຍ ລຽບຮ້ອຍ. ບໍ່ເອົາບິນກໍໄດ້ ຂອງເຮົາເອງ. ຂອບມຸກຂອບໃຈຫຼາຍໆເດີ. ຂອບມຸກຂອບໃຈຫຼາຍໆ. ການໜ້າໃຊ້ບໍລິການໃໝ່. ໂດຍ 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 ໂດຍ. ເອົາ ພີ່ນ້ອງເອີຍ ບາດນີ້ກໍໄດ້ ດຽວຂອງເຮົາເດ້ເນາະ ບາດນີ້ເນາະ. ດຽວຊິໄດ້ເອົາໄປ ແຟັບ ໄປເນາະ. ເອົາ ຂອບມຸກຂອບໃຈທາງຮ້ານເພິ່ນຫຼາຍໆເດີເນາະ. ໂອເຄ ພີ່ນ້ອງເອີຍ ຢູ່ດີມີແຮງ ຂໍກ່າວຄຳວ່າສະບາຍດີ ສະບາຍດີເດີ ພີ່ນ້ອງເດີ.